ສະບາຍດີຄະນະຂັ້ນຜູ້ທີ່ເຮັດຄະແນນສັງລວມຜົນການຮຽນຂອງນັກຮຽນເນາະ. ວິທີກັອບປີ້ນັກຮຽນອ່ອນ, ນັກຮຽນເກັ່ງ ຢູ່ໃນຂັ້ນຂອງຕົວເອງເນາະ. ໂຕນີ້ແມ່ນຈະຈັດລຽງໃຫ້ທຸກເດືອນແລ້ວເນາະ. ມັນຈະມີໂຕນີ້ ຕົວຢ່າງວ່ານັກຮຽນຕົກຫ້າວິຊາ ມັນຈະລຽງແຕ່ນ້ອຍຫາໃຫຍ່ມາໃຫ້ເລີຍເນາະ. ມີແຕ່ກັອບປີ້ແນວນີ້ໄປໃສ່. ກັອບປີ້ ແລ້ວກໍມາໃສ່ຫ້ອງຕົກຫ້າວິຊາ ໂຕນີ້ ຄລິກຂວາ ແລ້ວເອົາແຕ່ຄ່າຂອງມັນເນາະ. ຖືວ່າສຳເລັດ ແລ້ວກໍລຳດັບກໍໃສ່ເອງເລີຍ. ແລ້ວສຳລັບນັກຮຽນເກັ່ງບາດນີ້ນະ ສຳລັບນັກຮຽນເກັ່ງໂຕນີ້ເນາະ ເອົາຄືເກົ່າ. ນັກຮຽນເກັ່ງກໍຈະລຳດັບໄວ້ໃຫ້ລຽບຮ້ອຍແລ້ວ. ເຮົາຈະເບິ່ງຈຸດນີ້ເນາະ ຈຸດ 8.5 ກັບ 8.4 ໂຕນີ້ຈະເປັນປະເພດ 2 ກັບປະເພດ 3 ເລີຍ. ໃຫ້ຄະນະຂັ້ນນັ້ນກັອບປີ້ແບບນີ້ ແລ້ວມາວາງໃສ່ບ່ອນນັກຮຽນເກັ່ງ ໂຕນີ້ ເອົາວາງແຕ່ຄ່າຄືເກົ່າ ແລ້ວມາຂຽນປະເພດໃສ່ 3 1 2 ຖືວ່າສຳເລັດໃນການລາຍງານນັກຮຽນອ່ອນເກັ່ງ. ຂອບໃຈ.